ທັກທາຍສະບາຍດີເນາະພີ່ນ້ອງ, ພາບບັນຍາກາດຍາມເຊົ້າໆ ຢູ່ທີ່ຈຸດຊຸມພະບັງ. ຕາເວັນກຳລັງຂຶ້ນ. ໄປເບິ່ງແຖວປ່າຢາງໂບງເນາະ, ອັນນີ້ກໍພາບບັນຍາກາດເຊົ້າໆ ມີແຕ່ພູ ມີແຕ່ຜາ ພີ່ນ້ອງເອີຍ, ທຳມະຊາດງາມ ສວຍສົດງົດງາມດີ. ບັນຍາກາດທຳມະຊາດ, ອັນນີ້ແມ່ນປ່າຢາງໂບງເນາະ ແຕ່ເກົ່າ, ແຕ່ວ່າເຂົາຊື້ແລ້ວເນາະ, ທາງພໍ່ຄ້າເຂົາຊື້ແລ້ວ ເຂົາກໍຕັດໝົດແລ້ວເນາະ. ເປັນເບິ່ງທຳມະຊາດງາມພີ່ນ້ອງ. ມີແຕ່ພູອ້ອມຮອບ. ພຸ້ນແມ່ນທາງໃຕ້ນະ. ທຳມະຊາດສົດງົດງາມພີ່ນ້ອງເອີຍ, ບັນຍາກາດຍາມເຊົ້າໆ ຢູ່ທີ່ຈຸດຊຸມພະບັງເດີ. ນີ້ພູຜາອ້ອມຮອບງາມ, ໝອກເນາະ ຕອນເຊົ້າ ເຫັນໝອກຍາມເຊົ້າພີ່ນ້ອງ. ກະຍ່າງເລາະໄປເນາະ ເລາະໄປເບິ່ງຕາມປ່າຢາງໂບງທີ່ເຂົາຕັດໄປ ຖ່າຍບັນຍາກາດຍາມເຊົ້າໆໄປນຳເນາະ. ແຕ່ເກົ່າເຄີຍໄດ້ຍິນສຽງໄກ່ຂັນເນາະແຖວນີ້, ແຕ່ວ່າມານີ້ບໍ່ໄດ້ຍິນແລ້ວສຽງໄກ່ຂັນ. ພາບບັນຍາກາດຍາມເຊົ້າໆ. ຕາເວັນກຳລັງຂຶ້ນ. ທາງນັ້ນແມ່ນທາງໂຮງຮຽນເນາະ, ໂຮງຮຽນ ເຂົ້າໄປໂຮງຮຽນຊົນເຜົ່າ ທາງຫຼັງ ພູຜາປ່າດົງສວຍສົດງົດງາມ ພີ່ນ້ອງເອີຍ. ບັນຍາກາດຍາມເຊົ້າໆ ສະບາຍ ສະບາຍຢູ່. ຕາເວັນກຳລັງຂຶ້ນຂອບຟ້າ. ເອົາ ສຳລັບຄລິບນີ້ກໍໂຈະສ່ຳນີ້ກ່ອນເນາະພີ່ນ້ອງເນາະ.